ໂຢ ມັນນ້ອຍເອີຍ. ໝົດແລ້ວ ມັນເບແລ້ວ. ສະບາຍດີຕອນເຊົ້າໆ ແລ້ວກໍສະບາຍດີ FC ສະບາຍດີພໍ່ແມ່ພີ່ນ້ອງຕອນເຊົ້າໆ ຕາມເກົ່າຕາມເຄີຍ. ບ່າວສອນຕື່ນນອນມາສາຍເຕີບແລ້ວພີ່ນ້ອງເອີຍ. ມື້ເຊົ້າກໍຕື່ນແຕ່ 6 ໂມງພຸ້ນລະ ເພາະວ່າຕື່ນມາກໍເຂົາເຈົ້າເຮັດຢູ່ກິນກະແລ້ວ ຊິໄປຫາຕຽມເຄື່ອງ ຫຼືວ່າເຮັດປະມານນັ້ນ ຈັດພາຂວັນ ຫຼືວ່າມັດແຂນໄປສອນຕໍ່ໄດ໋. ຂ້ອຍກະມື້ຄືນນີ້ກະງັນດອງຈົນຮອດ 12 ໂມງຈຶ່ງໄດ້ປິດ. ໂອ້ ຊ່ວງນີ້ພີ່ນ້ອງເອີຍ ມີແຕ່ງານກັບງານ ບໍ່ວ່າງເລີຍ. ວ່າງງານກະອ້າຍນ້ອງເຈົ້າຂອງເບິດໄດ໋. ມື້ອື່ນນັ້ນກະເຮືອນບ່າວທອງ ຕໍ່ມາກະເຮືອນຂ້ອຍ ໜ້າຈະວິດມື້ນີ້ລະ ສຳລັບອ້າຍນ້ອງໃນເຮືອນກຸ່ມດຽວກັນນະນະ. ຊີວິດຕອນນີ້ກະຄືຊີວິດຫັ້ນລະ ມີແຕ່ພຸ້ນ ທ້າຍເດືອນນີ້ອີກຜູ້ໜຶ່ງ ກະຄືຊິບໍ່ໜັກເລີຍ ບໍ່ແມ່ນເຮືອນຂ້ອຍ. ອັນໃດກະຕິດຕາມຮັບຊົມຕອນຕໍ່ໄປ ຊິໄປຫາຖ່າຍບັນຍາກາດໃຫ້ເບິ່ງຕອນເຊົ້າໆ. ປ້າດ ຊົງຜົມຫຼໍ່ນີ້. ໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ໃຫ້ລ່ຳໃຫ້ລວຍ ທັງຜູ້ໃຫ້ແລະຜູ້ຮັບເນາະ ແລ້ວກໍທັງຄູ່ສົມລົດໃໝ່ເຮົາ. ຊິພາຂຶ້ນເບິ່ງບັນຍາກາດຢູ່ເທິງເລີຍ. ອັນນີ້ພາຍໃນເຮືອນຂ້ອຍເດີ. ດຽວຊິໄປຫາຖ່າຍເຈົ້າບ່າວເຈົ້າສາວໃຫ້ເບິ່ງ. ເຂົາຍັງລະມັດແຂນ ເຂົາກຳລັງແຕ່ງພາຂວັນຢູ່ພຸ້ນ ພາຂວັນ. ຈັກເວົ້າເລື່ອງຄີດເລື່ອງຂອງຢູ່ນີ້ ສະເລີຄ່າດອງ ບໍ່ຊ່ອຍຄ່າດອງສະເລີ 5 ລ້ານລວມໝົດ 5 ລ້ານລວມໝົດ. ເພື່ອຖືກກະດອກ ມີຄຳບໍ່? ມີຄຳ ເພື່ອຖືກກະດອກ. ບ້ານເຮົາບໍ່ແພງເດ້. ເອົາແພງແລ້ວນີ້ນະ ມັນທຳມະດາ ບໍ່ໄດ້ແພງນີ້ນະ. ນີ້ ບ່າວລະມອນຢາຍພາສາແຮນລະ ເລີ່ມລະ ເລີ່ມເກັບຢູ່ແຮນລະ. ເອົ້າ ຜູ້ຊາຍຢາຍກໍຫາຍເຮມາຈິດ. ແລ້ວລະ ຂຶ້ນມາລອບນີ້ເຈີ ເຂົາແຕ່ງຜ້າຂວັນກໍໄດ້. ຈັກໜ້ອຍເຂົາຊິມັດແຂນ ເພາະວ່າເຂົາຢາຍຜ້າໃສ່ແຂນລະ. ຢາຍດີກັບເອີຍເພິ່ນ. ເອີຍ ມັນຍືນເຫືອ ມັນຍືນກັບມັນຍືນ. ເອົາມາຫາຜູ້ແຮນໄປສອນກ່ອນບັດນີ້. ອ້າຍເພິ່ນກໍມານຳອີກ. ໄດ້ຊາ ລິສາ ຫາກໍໄດ້ນີ້ໂລດ ຫາກໍໄດ້ນີ້ໂລດ ໄດ້ຊາ ລິສາ. ໂຍ ມັນນ້ອຍເອີຍ. ຍາຍກໍຈ່າຍຄ່ຳ ຍາຍກໍຈ່າຍຄ່ຳເລີຍ. ຜູ້ນັ້ນກໍຄືອ້າຍເພິ່ນ ມາງານແຕ່ງນ້ອງຊາຍ ເພິ່ນເອົາເມຢູ່ບ້ານໂນນສຳລານ ເພິ່ນບໍ່ໄດ້ມາດອກ ສ່ວນຫຼາຍນະ. ເຮັດບໍ່ ບໍ່ເກດຫັ້ນນະ. ວ່າເຈົ້າບ່າວພາເຈົ້າສາວ ຕ້ອງຂີ່ຊ່ອງເຂົາໄດ້. ເປີດທາງ ເປີດທາງ ທາງບໍ່ເຮີ້ຍ ເອົານີ້ບໍ່ທາງນະ. ຂີ່ຊ່ອງ ໂອ້ ຫຼາຍໄປເລີຍຫັ້ນ ຊ່ອງໜຶ່ງຫັ້ນ ລຸ້ນເອົາ ຊ່ອງນີ້ລຸ້ນເອົາພີ່ນ້ອງ ຈັກເທົ່າໃດເນາະ. ໃຫຍ່ແນ່ນອນ ໃຫຍ່ແນ່ນອນ ຫຼາຍແນ່ນອນ. ເອົາ ລຸ້ນເອົາເລີຍກະ ຖ້າເບິ່ງ. ມາຫອຍເພິ່ນຫາກເຫັນດຽວນີ້. ສະບາຍດີ ສະບາຍດີ ຫາກະຕື່ນ ຫາກະຕື່ນ. ມື້ຄືນຈັດໜັກບໍ່? ປະມານ 10 ກວ່າໂມງນີ້ແຫຼະ 10 ກວ່າໂມງ. ອໍ ໝົດຈັກລ້າງລະ? ຈັກ ໂອ້ ມິງເລີຍເຕີບ ຢູ່ມິງ. ປ້າປອງນີ້ແຕ່ງຕົວຫຼໍ່ຂະໜາດໃດເລີ ຫາກະເຫັນໜ້າອີໂນດ. ສະບາຍດີ ສະບາຍດີ. ມາໂຫໄດ້ຊວາຍລະ ມາໂຫໄດ້ຊວາຍລະ. ມານີ້ກໍໄດ້ ມາຈັກໂມງ? ປິດຕູ້ ວ່າຈັດໜັກເນາະ. ໂອ້ ຫຼົງທາງ ຫຼົງທາງຂຶ້ນເທີນ. ສະແດງວ່າໜັກເດ້ເນາະ ຄືນີ້ເນາະ. ລຳຍັງມຸງຜ້າສະຫຼົງຍັງບໍ່ເປັນຢູ່. ໂອ້ ໄດ້ບໍ່ມື້ນີ້ເນາະ? ມັນຈຸກລູກແພງນ້ຳນັ້ນ. ໂອ້ ເສເດີ ເສລ້ານໜຶ່ງເດີ. ເປັນໄດ້ລະນີ້ ທີ່ເອົາໃບພັດມາໃໝ່ເປັນ. ຮະ ຄືລະລະ ລາມນຸ່ງຜ້າສະຫຼົງຍັງບໍ່ໄດ້ຢູ່. ອ້າວ ຜ່ານ ຜ່ານ ອີຕາຢ່າລົ້ມແລ້ວບັດນີ້. ແລ້ວມັນເປັນລາມເປັນແນວເຮັດຕ່າງລະໂນ. ເຮັດຕາມເຂົາລະ ເຂົາເປັນແລ້ວມື້ໜ້າ ຕ້ອງຕາມແມ່ພໍ່ ເອົາເຮັດເອງ ເປັນນະ ເຕັງກໍຍັງເປັນເລີຍ. ຕິບເຂົ້າເດ້ເຮີ້ຍ. ແລ້ວລະ ເຂົາເຈົ້າຊິແຫ່ເກີຍແລ້ວບັດນີ້. ລາວໃຫ້ ລາວໃຫ້ ເດີ ຖ່າຍຫາງອອກ ບໍ່ລົງມາຜູ້ດຽວ ບໍ່ຕ້ອງມີ ບໍ່ລົງມາຜູ້ດຽວ ໂອ້ຍ ເຈົ້າສາວນີ້ເດີ ເຈົ້າສາວເດີ. ອັນນີ້ເຮືອນເຈົ້າສາວ ເຮືອນເຈົ້າສາວແລ້ວເດ້. ທາງພຸ້ນເນາະ ສະບາຍດີ ສະບາຍດີ. ປ້າ ເພິ່ນເໝົາຫຼາຍກັນແລ້ວນີ້. ໂຢ ຂ້ອຍຈະໄດ້ຫຼາຍ ເໝົາຫຼາຍຜູ້ດຽວກັນເນາະ. ແພງ ແພງ ນີ້ມີແຕ່ວ່າງາມໄປໝົດ. ແຈ້ງນີ້ເນາະ ກໍມີແຕ່ບໍ່ມີ. ເອົາ ເຕັມດີນະ ເຫັນເປັນເຈົ້າ ເອົາກ່ອນ. ນະພີ່ ນີ້ ໂອ້ຍ ຈະມາຫອມແກ້ມເຈົ້າສາວກ່ອນ ເອົາໄວ້ ປະໄວ້ກໍໄດ້. ຫຼາຍໄປເລີຍເດ້ ຄົນລະ. ເວົ້າໃຫ້ຟັງແດ່. ມຸມນັ້ນນະມືດພີ່ນ້ອງ ເພາະວ່າມັນຍ້ອນແສງ ຄັບ ຈະເປີດປະຕູ. ໜ້າຈະແລ້ວລະ ເຂົາເວົ້ານະ ແຕ່ເຂົາປ້ອນໄຂ່ເຈົ້າສາວບໍ ປະມານນີ້ລະ ເຈົ້າບ່າວ ເຈົ້າສາວເຈົ້າບ່າວນີ້ລະ. ຊິປ້ອນໄຂ່ເຈົ້າສາວເຈົ້າບ່າວ. ເອົາ ຄຳຕາໂສດບໍ່? ໄປແມ່ ໄປແມ່ ມື ໄປແມ່ ໄປ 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 ເຮັດອັນນີ້ ນັ້ນ ນັ້ນ ໄປ ອັນນີ້. ເອົາ ພາດຽວກິນ ແລ້ວເວລາລະ ບັດນີ້ພາກັນກິນຊຸມແຊວກັນຈັກໜ່ອຍ ກິນຢາພາດຽວມື້ ເອີຍ ອາຍທັງໝົດ ພີ່ເຂີຍພີ່ ເຮີ້ຍ ແລ້ວໄດ້ເວ ໄດ້ກິນໄດ້ ແລ້ວ ຂ້າປີກມັນບໍ່ຂ້າໄດ໋ ກິນໂລດ. ເອົາ ພາກັນກິນ ພາກັນກິນ. ໂອ້ ໂອ້ ເປັນຫຍັງປະແດກກັນນີ້? ແລ້ວເວກແລ້ວກິນໄດ້ ກິນເມົາແລ້ວກໍນອນຢ່າງດຽວບັດນີ້. ເມື່ອຍແຮງຊ່ວງນີ້ ບໍ່ໄດ້ພັກຜ່ອນເລີຍ. ມື້ນີ້ມື້ກິນ ແລ້ວເວກແລ້ວກໍກິນຢ່າງດຽວ ປີ້ງປາ ຫຼັງຈາກກິນຊີ້ນໝູຍ່າງແລ້ວກໍ ໂອ້ ອ້າຍແກ້ວເປັນໝໍ້ໂຄບໍ່ມີນະ. ມາແຕ່ສະຫວັນເນາະ ມາໄກເລີຍເນາະ. ແລ້ວລະພີ່ນ້ອງເອີຍ ສຳລັບອັນງານແຕ່ງອ້າຍກະ ຫຼືວ່າບ່າວສອນຊາວນາ ຫຼາຍໆຄົນກະຖາມນະວ່າ ອ້າຍບໍ່ ຫຼືວ່າພີ່ນ້ອງ ແຕ່ລາວນະເປັນອ້າຍແບບອ້າຍລູກລຸງນີ້ນະ ເພາະຂ້ອຍກັບພໍ່ບ່າວສອນນະເປັນລູກແມ່ດຽວກັນ ຫຼືວ່າເປັນອ້າຍນ້ອງຄີງໆນີ້ລະ ແຕ່ຂ້ອຍກັບບ່າວສອນນະເປັນລູກປ້າລູກລຸງແບບນີ້ນະ ລູກນ້າບ່າວກັບລູກລຸງແບບນີ້ນະ. ຂ້ອຍນະເປັນນ້ອງລາວ ເປັນແບບວ່າ ພໍ່ຂ້ອຍນະເປັນນ້ອງອ້າຍ ນ້ອງພໍ່ອ້າຍບ່າວສອນເພິ່ນນັ້ນລະ ສອນຊາວນາ ຫຼືວ່າສອນຊາວສາລະ. ເພິ່ນນະຢູ່ໃນນີ້ນະ ເພາະວ່າພໍ່ແມ່ເພິ່ນເສຍແລ້ວ ເພິ່ນກໍເລີຍຢູ່ນຳນ້າບ່າວ ຂ້ອຍກະເປັນນ້ອງເພິ່ນ. ເວລາຈັດງານເພິ່ນກໍຈັດຢູ່ໃນນີ້ ແຕ່ກະຍິນດີນຳອ້າຍ ເພາະວ່າອ້າຍເພິ່ນກະແລ້ວລະ ເຮັດງານເພິ່ນ. ແຕ່ລະປີກໍຄິດຢູ່ໄດ້ວ່າ ປີເດີຈຶ່ງແຕ່ງອ້າຍວ່າ ເພາະລະເບິ່ງແລ້ວວ່າຫາເກັບເງິນໄດ້ກ່ອນ ກໍເລີຍເກັບເງິນໄດ້ ຂ້ອຍກໍຊອຍຊ່ຳທີ່ຂ້ອຍມີ ກໍຄືວ່າແຫຼະ ປະເພດທີ່ຢູ່ໃນກິນນະ ມີແຕ່ອັນໃນເຮືອນເບິດ ໝູກໍໝູສາມໂຕ. ສຳລັບງານອັນແຕ່ງຊອຍນະ ງູໂຕໜຶ່ງ ພີ່ນ້ອງ ກະເບ ປະເພດເບ ປະເພດເພິ່ນນີ້ແຫຼະ ຊອຍໄປສອນນະ. ໄປສອນກະ ເພິ່ນຊື້ກະມີແຕ່ເພິ່ນຊື້ອັນໂຟມເປັນເລື່ອງນີ້ແຫຼະ ເພິ່ນມາ ຂ້ອຍນຳມາຫຸ້ງນະ ແຕ່ຂ້ອຍຊື້ແບບເບ ຂ້ອຍກໍເອົາເບມາຊອຍເພິ່ນກໍ 30 ລ້ານ ແຕ່ບໍ່ຮູ້ວ່າໝົດຈັກລ້ານນະ ໝົດຈັກລ້ານ ຂ້ອຍກໍບໍ່ທັນເບິ່ງນະ. ພຸ້ນລະ ແລ້ວເວ ແລ້ວງານ ຂ້ອຍຊິຫາໄລ່ໝົດເລີຍ ຊ່ວງນີ້ບໍ່ ຂ້ອຍຍັງບໍ່ວ່າງອີ່ຫຼີ ຕັ້ງແຕ່ເດືອນນີ້ອອກໃໝ່ນັ້ນນະ ມັນຊິວ່າງແບບຫາເກມເພີ່ມມາກັບງານແຕ່ງອ້າຍ ແລ້ວມີວ່າງອີ່ຫຼີ ກໍເລີຍໄປໄດ້ຫາຄລິບຫາເບີໄດ້ ຢູ່ແບບຄລິບກະມື້ລົງມື້ບໍ່ ເພາະວ່າມັນບໍ່ວ່າງເດ້ ຈະຫາແລ່ນເວກແລ່ນງານຢູ່ໃນເຮືອນນີ້ນະ. ເອົາໄວ້ພຸ້ນແຫຼະພີ່ນ້ອງເອີຍ ແລ້ວເວກແລ້ວງານເສັດແລ້ວເຫຼືອໝົດ ຍັງຫາຄລິບຫາເບີປົກກະຕິ ແຕ່ຕອນນີ້ຍັງຍອມຮັບວ່າບໍ່ວ່າງ ແລ້ວກະບໍ່ໄດ້ລົງຄລິບພີ່ນ້ອງເອີຍ. ກະຝາກຕິດຕາມນີ້ເດີ ຢ່າຟ້າວລືມບ່າວສອນເດີ ວ່າບ່າວສອນຍັງບໍ່ທັນວ່າງຢູ່ນີ້ ຍັງຫາຈັດງານຈັດເພິ່ນຊ່ອຍອ້າຍຢູ່ ອ້າຍແລ້ວໝົດນີ້ກະ ບາງຄົນກໍຖາມວ່າງານຂ້ອຍບໍ່ ບໍ່ແມ່ນ ງານອ້າຍຂ້ອຍກະ ສຳລັບຄລິບນີ້ກະຊິໄດ້ຂໍຈົບລົງພຽງສ່ຳນີ້ເດີ. ຄລິບໜ້າ ວິດີໂອໜ້າພໍ້ກັນໃໝ່. ຂໍຂອບໃຈໃຫ້ທີ່ຕິດຕາມຮັບຊົມ ຊົມຄລິບຂອງຂ້ອຍແຕ່ຕົ້ນຈົນຈົບຫັ້ນລະ. ພຸ້ນລະພີ່ນ້ອງເອີຍ ຄລິບໜ້າ ວິດີໂອໜ້າພໍ້ກັນໃໝ່.